ທ່ານຜູ້ຊົມ, ເຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ ກັບແມ່ຄູນດີ ຈັນທະຈັກ ເຊັ່ນເຄີຍ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້, ທາດທັງສີ່ສ້າງລະບົບຕ່າງໆໃນຮ່າງກາຍ ຄືທາດດິນສ້າງຫຍັງ, ທາດໄຟສ້າງຫຍັງ, ທາດນ້ຳສ້າງຫຍັງ ແລະ ທາດລົມສ້າງຫຍັງ. ຕອນນີ້ແມ່ຄູນດີ ຈັນທະຈັກ ຢູ່ນຳລາຍການຂອງເຮົາແລ້ວ. ສະບາຍດີ. ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ມື້ນີ້ຫົວຂໍ້ທີ່ເຮົາສົນທະນາເນາະ ຄືທາດທັງສີ່ສ້າງລະບົບໃນຮ່າງກາຍຂອງຄົນເຮົາມີຫຍັງແດ່? ຢາກໃຫ້ແມ່ຮ່ວມສົນທະນາໃນມື້ນີ້ເນາະ ໂດຍ ໃຫ້ທ່ານຜູ້ຊົມໄດ້ຮັບຊາບ. ເຈົ້າ. ໂດຍ ດັ່ງທີ່ພວກເຮົາໄດ້ສົນທະນາກັນ ໂດຍ ມາຫຼາຍເທບແລ້ວເນາະ. ໂດຍ ພວກເຮົາຈະຮູ້ວ່າຮ່າງກາຍຂອງພວກເຮົານີ້ນະ ໂດຍ ຫຼັກໆເລີຍແມ່ນປະກອບດ້ວຍທາດດິນ, ນ້ຳ, ໄຟ, ລົມ. ໂດຍ ເນາະ. ອັນນີ້ຄືທາດຫຼັກໆທີ່ມີຢູ່ໃນຮ່າງກາຍຂອງເຮົາ. ໂດຍ ແລ້ວທາດທີ່ມີຢູ່ໃນຮ່າງກາຍຂອງເຮົານີ້ ເຮົາຈະດູແລມັນຈັ່ງໃດ? ໂດຍ ເນາະ ເພາະວ່າໜ້າທີ່ຂອງເຮົາຄືການປັບສົມດຸນທາດທັງສີ່ເນາະ. ແລ້ວເວລາທີ່ພວກເຮົາຈະຮັກສາປັບສົມດຸນຂອງທາດທັງສີ່ນີ້ໄດ້ ໂດຍ ພວກເຮົາຈະຕ້ອງໄດ້ມາລົງເລິກເບິ່ງລະບົບຕ່າງໆໃນຮ່າງກາຍຂອງເຮົາ ໂດຍ ເນາະ. ຖ້າວ່າພວກເຮົາຫາກເບິ່ງຕາມແພດແຜນຕາເວັນອອກ ໂດຍ ເນາະ ເປັນແພດອົງລວມຫັ້ນນະ ໂດຍ ເພິ່ນຈະເຊື່ອມໃຫ້ພວກເຮົາເຫັນ ເຊື່ອມໃຫ້ພວກເຮົາເຫັນວ່າທາດດິນນີ້ສ້າງລະບົບຫຍັງເນາະ. ໂດຍ ຄືເພິ່ນຈະໃຫ້ພວກເຮົາເຫັນວ່າທາດດິນນີ້ສ້າງລະບົບພູມຕ້ານທານຂອງຮ່າງກາຍເນາະ ຊຶ່ງໂຕອະໄວຍະວະທີ່ສຳຄັນກໍຄືຖົງນ້ຳບີ ແລະ ໂດຍ ຕັບເນາະ. ອັນນີ້ນີ້ພວກເຮົາເຊື່ອມມາໃສ່ລະບົບເປັນການແພດແຜນປັດຈຸບັນໄດ້ເລີຍ ໂດຍ ເນາະ ເພາະວ່າເວລາທີ່ພວກເຮົາຈະຮັກສາສຸຂະພາບໃຫ້ແຂງແຮງຫັ້ນນະ ໂດຍ ແພດແຜນປັດຈຸບັນເພິ່ນກໍຈະບອກວ່າ ພວກເຮົາຕ້ອງສ້າງພູມຕ້ານທານຂອງຮ່າງກາຍໃຫ້ແຂງແຮງແມ່ນບໍ່? ໂດຍ ສະນັ້ນແຫຼະ ເຮົາຈະສ້າງພູມຕ້ານທານຮ່າງກາຍຂອງພວກເຮົາໃຫ້ແຂງແຮງໄດ້ຈັ່ງໃດນັ້ນ ພວກເຮົາກໍຈະຕ້ອງໄດ້ມາເບິ່ງວ່າ ເຮົາຈະໄປດູແລອະໄວຍະວະໂຕໃດ ໂດຍ ເປັນສຳຄັນເນາະ. ຊຶ່ງຢູ່ໃນແພດຕາເວັນອອກ ແພດລວມນີ້ເພິ່ນຈະໃຫ້ເອົາໃຈໃສ່ດູແລຖົງນ້ຳບີກັບຕັບເນາະ. ໂດຍ ສະນັ້ນຕັບອັນນີ້ແຂງແຮງ ຕັບແຂງແຮງ ມັນຈະເຮັດໃຫ້ສາມາດສ້າງເອນຊາຍ ສ້າງພູມຕ້ານທານໃຫ້ຮ່າງກາຍຂອງພວກເຮົາ ໂດຍ ເນາະ. ເພາະວ່າດັ່ງທີ່ພວກເຮົາອາດຈະໄດ້ຮຽນຮູ້ ເວລາທີ່ພວກເຮົາຮຽນຢູ່ມັດທະຍົມບໍ ຫຼືວ່າ ໂດຍ ຢູ່ອຸດົມບໍ ຈັ່ງຊີ້ ພວກເຮົາຈະຮູ້ວ່າຕັບນີ້ເປັນອະໄວຍະວະທີ່ສຳຄັນຫຼາຍ ໂດຍ ອະໄວຍະວະທີ່ສຳຄັນຫຼາຍ ຊຶ່ງຕັບນີ້ເປັນບ່ອນສ້າງ ເປັນບ່ອນທຳລາຍ ໂດຍ ເນາະ. ສ້າງຫຍັງ? ສ້າງເອນຊາຍຕ່າງໆ ສ້າງເອນຊາຍທີ່ມາຊ່ວຍລະບົບຕ່າງໆ. ຄັນຊິເວົ້າແລ້ວ ຢູ່ໃນລະບົບຮ່າງກາຍຂອງເຮົານີ້ຕ້ອງການເອນຊາຍໝົດທຸກລະບົບເນາະ. ສະນັ້ນແຫຼະ ຕັບນີ້ເປັນຜູ້ສ້າງເອນຊາຍ ຊຶ່ງບາງເອນຊາຍບາງຊະນິດນີ້ ຖ້າວ່າຕັບບໍ່ສ້າງ ພວກເຮົາກໍສາມາດກິນເຂົ້າມາແຕ່ທາງນອກເນາະ. ແຕ່ວ່າຕອນນີ້ພວກເຮົາມາເບິ່ງເລື່ອງຕັບກັບຖົງນ້ຳບີເນາະ. ເພາະວ່າເວລາທີ່ພວກເຮົາຢາກໃຫ້ຮ່າງກາຍຂອງພວກເຮົາແຂງແຮງນະ ພວກເຮົາຈະຕ້ອງໄດ້ເອົາໃຈໃສ່ສອງອະໄວຍະວະນີ້. ໂດຍ ເພາະວ່າຖ້າວ່າສອງອະໄວຍະວະນີ້ແຂງແຮງ ພູມຕ້ານທານຂອງເຮົາກໍຈະແຂງແຮງ. ຕ້ານທານແມ່ນຫຍັງ? ເວລາທີ່ມີອາກາດປ່ຽນແປງ ຫຼືວ່າມີໄວຣັສ ຫຼືວ່າມີອີ່ຫຍັງຕ່າງໆເຂົ້າມາ ເຮົາກໍຈະບໍ່ຕິດງ່າຍ. ໂດຍ ຖ້າວ່າພູມຕ້ານທານເຮົາແຂງແຮງ ອັນນັ້ນແຫຼະຄືພູມຕ້ານທານເນາະ. ແລ້ວທາດດິນນີ້ຍັງສ້າງລະບົບທາງເດີນອາຫານ. ທາງເດີນອາຫານນີ້ສຳຄັນບໍ່? ສຳຄັນ. ເພາະວ່າຫຍັງ? ຖ້າເຮົາຢາກເຕີມທາດດິນຂອງເຮົາ ໂດຍ ເຮົາຈະຕ້ອງໄດ້ກິນເຂົ້າໄປ. ເວລາເຮົາກິນເຂົ້າໄປ ເຮົາກິນຫຍັງ? ເຮົາກິນອາຫານ ກິນທາດໂປຣຕີນ ກິນ ພວກແຮ່ທາດ ກິນພວກວິຕາມິນ ກິນພວກອີ່ຫຍັງຕ່າງໆ. ໂດຍ ອັນນີ້ມັນ ເຮົາເຕີມທາດດິນຂອງເຮົາເນາະ. ໂດຍ ສະນັ້ນແຫຼະ ທາງເດີນອາຫານ ລະບົບທາງເດີນອາຫານນີ້ ໂຕອະໄວຍະວະທີ່ສຳຄັນນະ ຈະມີກະເພາະອາຫານ ແລະ ມ້າມ. ໂດຍ ໂຕນີ້ເປັນໂຕທີ່ວ່າເຮັດວຽກເປັນຫຼັກເນາະ. ແຕ່ວ່າກໍຖ້າວ່າເຮົາຫາກເບິ່ງເພີນໆເນາະ. ໂດຍ ເຮົາກໍຈະເຫັນວ່າ ລຳໄສ້ເຮົາເດ້ຊີ້ນະ ເປັນຫຍັງຄ່ອຍບໍ່ແມ່ນກະເພາະອາຫານກັບລຳໄສ້ເນາະ. ໂດຍ ແມ່ນບໍ່? ແຕ່ວ່າຖ້າວ່າເຮົາຈະເບິ່ງຢູ່ໃນລະບົບຂອງແພດ. ໂດຍ ແຜນລວມນີ້ ເພິ່ນຈະແຍກໃຫ້ເຫັນວ່າສອງອະໄວຍະວະນີ້ເຮັດວຽກຄູ່ກັນເນາະ. ໂດຍ ເຮັດວຽກຄູ່ກັນ. ເວລາທີ່ເຂົາເຈົ້າເຮັດວຽກຄູ່ກັນ ເວລາໃນຊີວິດຂອງສອງອະໄວຍະວະນີ້ກໍຈະຕໍ່ກັນ. ໂດຍ ເນາະ. ແລ້ວບັດນີ້ ລະບົບນ້ຳເດ? ລະບົບນ້ຳ ທາດນ້ຳ. ໂອ້ ທາດນ້ຳ. ທາດນ້ຳນີ້ສ້າງລະບົບໝູນວຽນເລືອດ. ໂອ້ ໂອ້ ສຳຄັນເດ້. ຕົວນີ້ສຳຄັນ. ຕົວນີ້ກໍສຳຄັນຄືກັນ. ທຸກຢ່າງນີ້ສຳຄັນໝົດ ທີ່ເພິ່ນຫຍໍ້ມາໄວ້ຢູ່ໃນອັນທາດທັງສີ່ນີ້ ທີ່ມາສ້າງລະບົບໃຫ້ເຮົານີ້. ໂດຍ ເພິ່ນຫຍໍ້ດຶງໃຫ້ເຮົາເຫັນວ່າ ຮ່າງກາຍຂອງເຮົານີ້ມັນຕ້ອງການຫຍັງ. ໂດຍ ເຮົາຈະຕ້ອງເບິ່ງມັນຈັ່ງໃດເນາະ. ນີ້ ເວລາທີ່ພວກເຮົາເບິ່ງແລ້ວ ພວກເຮົາຈະເຫັນວ່າ ທາດນ້ຳນີ້ສ້າງລະບົບໝູນວຽນເລືອດ ແລະ ຜະລິດເມັດເລືອດ. ໂອ້ ອະໄວຍະວະທີ່ເຮັດວຽກຊ່ວຍລະບົບນີ້ເປັນຫຼັກແມ່ນໝາກໄຂ່ຫຼັງ ແລະ ໂອ້ ກະເພາະປັດສະວະ. ໂອ້ ເຮັດວຽກລະ ເວລາເຂົາກໍຈະຕໍ່ກັນເນາະ. ໂອ້ ບາດເວລາເຮົາລົງລະອຽດແຕ່ລະລະບົບແລ້ວ ພວກເຮົາຈະເຫັນລົງເລິກອີກບາດໜຶ່ງ. ໂດຍ ອັນນີ້ມັນສັງລວມໃຫ້ເຫັນ ສັງລວມຫຍໍ້ໆ ສັງລວມຫຍໍ້ ເອົາຮ່າງກາຍຂອງເຮົາມາແບ່ງໃຫ້ເຫັນວ່າລະບົບໃດທີ່ສຳຄັນເດ້. ມັນມີສ່ວນໃດແດ່ເນາະ. ແມ່ນ ມັນອັນນ່າ ແລ້ວມັນມີອັນນ່າ ແບບວ່າໜ້າທີ່ເຮັດຫຍັງແດ່. ແມ່ນ ແມ່ນ. ແລ້ວບັດນີ້ອັນນ່າ ທາດໄຟເດ? ທາດໄຟນີ້ກໍສຳຄັນເນາະ. ໂດຍ ເຮົາໄດ້ລົງລາຍລະອຽດໄປແລ້ວວ່າໄຟເຮົາມີຈັກກອງຢູ່ໃນຮ່າງກາຍນີ້ນະ. ໂດຍ ແມ່ນບໍ່? ແລ້ວທາດໄຟໂຕນີ້ນີ້ ສ້າງລະບົບຮໍໂມນຕ່ອມບໍ່ມີທໍ່ ໂອ້ ແລະ ລະບົບພະລັງງານ. ໂດຍ ລະບົບພະລັງງານໂຕນີ້ນີ້ ພວກເຮົາຈະນະ ຕ້ອງໄດ້ດູແລເອົາໃຈໃສ່ນີ້ແມ່ນຫົວໃຈ. ໂດຍ ກັບລຳໄສ້ນ້ອຍ. ຫົວໃຈກັບລຳໄສ້ນ້ອຍ ເພາະວ່າເວລາທີ່ພວກເຮົາເບິ່ງຫົວໃຈນີ້ ພວກເຮົາຈະຄິດງ່າຍໆວ່າ ຫົວໃຈນີ້ເປັນບ່ອນປ້ຳເລືອດ. ໂດຍ ເປັນບ່ອນສູບສີດເລືອດ ແມ່ນບໍ່? ເຮົາເຄີຍຮຽນນະ. ໂດຍ ເປັນຫຍັງຄືບໍ່ໄປຢູ່ລະບົບໝູນວຽນເລືອດ ແມ່ນບໍ່? ໂດຍ ຖ້າພວກເຮົາຄິດງ່າຍໆ ແຕ່ວ່າລະບົບຂອງແພດນີ້ ອົງລວມນີ້ເພິ່ນຈະເບິ່ງໂຕສຳຄັນ ໂຕຫຼັກທີ່ເຮັດວຽກໃຫ້ກັບລະບົບນີ້ເປັນຫຼັກ ແລ້ວເຮົາ ໂດຍ ສາມາດເບິ່ງດູແລມັນງ່າຍຂຶ້ນເນາະ. ແລ້ວບັດນີ້ທາດຕໍ່ມາແມ່ນທາດລົມເນາະ. ໂດຍ ເມື່ອກີ້ນີ້ເຮົາເວົ້າທາດໄຟລະ. ໂດຍ ທາດໄຟນີ້ແມ່ນຫົວໃຈກັບລຳໄສ້ນ້ອຍເປັນຫຼັກ ເຮັດວຽກເປັນລະບົບໝູນວຽນເລືອດ ແລະ ສ້າງເມັດເລືອດ. ລະບົບອັນນ່າ ທາດໄຟນີ້ນະ ຫົວໃຈກັບລຳໄສ້ນ້ອຍນີ້ນະ ເວົ້າກ່ຽວກັບເລື່ອງລະບົບຮໍໂມນ. ໂອ້ ຮໍໂມນນີ້ສຳຄັນເດ້. ໂດຍ ເວລາທີ່ເຮົາເວົ້າເລື່ອງລະບົບຮໍໂມນນີ້ ເຮົາຈະຮູ້ຈັກວ່າ ຮໍໂມນເຮົານີ້ ເຮົາຈະຮູ້ຈັກງ່າຍໆ ຄືຮໍໂມນເພດ ແມ່ນບໍ່? ໂດຍ ຖ້າວ່າບາງຄັ້ງນີ້ເຮົາຈະຄິດວ່າ ຄົນເຮົານີ້ ຖ້າວ່າເຮົາອັນນ່າ ບໍ່ແຂງແຮງແລ້ວ ຮໍໂມນເພດກໍຈະຕົກ ແມ່ນບໍ່? ໂດຍ ນະ ນີ້ຄິດງ່າຍໆ ແຕ່ວ່າຮໍໂມນນີ້ມີຫຼາຍ ມີຫຼາຍຢ່າງ ຄືເວົ້າກ່ຽວກັບເລື່ອງຮໍໂມນທີ່ມັນມາສ້າງ ທີ່ມາສ້ອມແຊມຮ່າງກາຍ ໂດຍ ສ້ອມແຊມເຊວຕ່າງໆນະ ເຮົາເຄີຍໄດ້ຍິນໂກຣດຮໍໂມນ. ໂອ້ ໂກຣດຮໍໂມນໂຕນີ້ນີ້ ເປັນຮໍໂມນທີ່ຈະມາຊ່ວຍເບິ່ງຮ່າງກາຍຂອງເຮົາ. ໂດຍ ໂຕນີ້ມັນຈະມີລະບົບວ່າເຮົາຈະຮັກສາຮໍໂມນຂອງເຮົາເຮັດຈັ່ງໃດໃຫ້ມັນດີ. ໂດຍ ໂຕນີ້ເຮົາຈະລົງໄປເວົ້າກ່ຽວກັບອັນນ່າ ລົງເລິກໄປອີກຢູ່ໃນລະບົບຮໍໂມນເນາະ ເຮົາຈະໄປເບິ່ງ ໂດຍ ລາຍລະອຽດອີກເທື່ອໜຶ່ງ. ແລ້ວສຸດທ້າຍກໍຄືທາດລົມ. ທາດລົມນີ້ສ້າງລະບົບທາງເດີນຫາຍໃຈ ສ້າງລະບົບທາງເດີນຫາຍໃຈ ແລະ ລະບົບປະສາດເນາະ. ລະບົບປະສາດທີ່ພວກເຮົາຈະເຫັນວ່າ ເວລາທີ່ ເຮົາສຳຜັດອັນໃດອັນໜຶ່ງ ເຮົາຈະຮູ້ສຶກ ໂດຍ ປັບນະ ການສົ່ງສັນຍານ ໂດຍ ເນາະ ລະບົບສົ່ງສັນຍານຂອງປະສາດສຳຜັດ. ສົມມຸດວ່າປະສາດສຳຜັດ ເວລາເຮົາໄປຕ້ອງໄຟຮ້ອນ ມັນຈະທົກປັບໂລດເດ້ ແມ່ນບໍ່? ເຮົາຈະຮູ້ເລີຍ ມັນຈະແບບອັດໂຕມາຕິກເລີຍ. ໂອ້ ໂດຍ ສະນັ້ນແຫຼະ ເວລາທີ່ພວກເຮົາໄດ້ມາເບິ່ງລະບົບທາດລົມນີ້ນະ ສ້າງ ໂດຍ ສ້າງອັນນ່າ ລະບົບທາງເດີນຫາຍໃຈ ແລະ ລະບົບປະສາດ. ໂອ້ ໂຕນີ້ໂຕສຳຄັນແມ່ນຫຍັງ? ໂດຍ ປອດ. ໂອ້ ແມ່ນປອດກັບລຳໄສ້ໃຫຍ່ ເຂົາເຈົ້າຈະມີການພົວພັນກັນ. ເວລາເຮັດວຽກນີ້ ເວລາເຮັດວຽກນີ້ ປອດນີ້ເປັນຜູ້ເອົາພິດອອກທາງລົມຫາຍໃຈ ທາງລົມຫາຍໃຈ ແຕ່ລຳໄສ້ໃຫຍ່ນີ້ເອົາພິດອອກທາງລະບົບຖ່າຍອຸດຈາລະ. ໂອ້ ອັນນີ້ກໍເປັນລະບົບການເຮັດວຽກກັນນະ ເຮັດວຽກຮ່ວມກັນຂອງລະບົບທາງເດີນຫາຍໃຈ ແລະ ລະບົບປະສາດ. ໂດຍ ໂຕນີ້ພວກເຮົາຈະໄດ້ໄປລົງເລິກແຕ່ລະລະບົບ ແຕ່ລະລະບົບ ແຕ່ລະລະບົບ ເພື່ອໃຫ້ພວກເຮົານີ້ເຫັນລາຍລະອຽດ ເຫັນລາຍລະອຽດ ເຂົ້າໃຈເລິກ ເພື່ອທີ່ພວກເຮົານີ້ຈະໄດ້ເອົາໄປດູແລຮັກສາຮ່າງກາຍຂອງເຮົາໃຫ້ແຂງແຮງ. ໂດຍ ແລ້ວຖ້າວ່າພວກເຮົາຫາກເບິ່ງໝົດລະບົບນີ້ນະ ໝົດລະບົບທີ່ພວກເຮົາເວົ້າມານີ້ນະ ມັນມີທາດດິນ ນ້ຳ ໄຟ ລົມເນາະ. ໂດຍ ແຕ່ວ່າຖ້າໄປທຽບໃສ່ແຜນຈີນນະ ແຜນຈີນເພິ່ນຈະມາເພີ່ມອີກຕົວໜຶ່ງ ຄືທາດໄມ້. ໂອ້ ທາດໄມ້ ແຕ່ວ່າເຂົາເຈົ້າກໍຈະມີລະບົບການອະທິບາຍງ່າຍຂຶ້ນ ໂດຍ ເນາະ. ຄືສົມມຸດວ່າທາດໄມ້ ທາດໄມ້ນະ ໄມ້ແມ່ນຫຍັງ? ໄມ້ສ້າງໄຟ ເພາະວ່າໄຟໄໝ້ໄມ້ແລ້ວກາຍ ແລ້ວຈະເກີດໄຟຂຶ້ນມາ. ໂດຍ ອັນນີ້ ບັດນີ້ໄຟກໍມາສ້າງທາດດິນ ທາດດິນແມ່ນຫຍັງ? ກໍຄືເວລາທີ່ໄຟໄໝ້ໝົດແລ້ວເປັນຂີ້ເຖົ້າ ກໍຈະກາຍເປັນດິນ. ນີ້ເຫັນບໍ່? ແລະ ຫຼັງຈາກທາດດິນແລ້ວເປັນຫຍັງ? ເວລາເກີດທາດດິນ ມັນກໍມີລົມເກີດຂຶ້ນມາເນາະ. ໂດຍ ມັນຮ້ອນ ມັນອີ່ສັງ ແລ້ວມັນກໍເກີດມີລົມຂຶ້ນມາ. ເກີດມີລົມຂຶ້ນມາແລ້ວ ກໍຈະມີເຮັດໃຫ້ເກີດມີການຈັບຕົວກັນຂອງຂີ້ເຫຍື້ອຂີ້ຫຍັງ ແລ້ວກະທົບກັນແລ້ວກໍຈະເກີດມີທາດນ້ຳ. ໂອ້ ນ້ຳ ໂດຍ ຈັ່ງພາໃຫ້ເກີດມີທາດໄມ້ເກີດຂຶ້ນ ມີຕົ້ນໄມ້ເກີດຂຶ້ນ. ອັນນີ້ນະ ເວລາລະບົບການພົວພັນກັນ ກໍຈະມີໃຫ້ເຮົາເຫັນໄດ້ງ່າຍຂຶ້ນ. ໂດຍ ທາດໄມ້ແມ່ນຫຍັງ? ຖົງນ້ຳບີກັບຕັບເນາະ. ທາດໄຟແມ່ນຫຍັງ? ຫົວໃຈກັບລຳໄສ້ນ້ອຍ. ໂດຍ ນີ້ເຫັນບໍ່? ມັນກໍຈະສົ່ງຜົນຫາກັນ ມີການສ້າງກັນຂຶ້ນມາ. ແລ້ວຫຼັງຈາກນັ້ນທາດດິນເດ້ ທາດດິນກໍແມ່ນເກີດຈາກທາດໄຟຫັ້ນແຫຼະ ມີກະເພາະອາຫານກັບມ້າມ ມ້າມ ຫຼັງຈາກນັ້ນກໍເກີດເປັນທາດລົມ ຫຼື ທາດທອງ ຂອງພາສາ ອັນຂອງແພດແຜນຈີນເພິ່ນ ໂດຍ ເນາະ. ແລ້ວແພດແຜນ ອັນໂຕນີ້ນີ້ແມ່ນທາດລົມນີ້ແມ່ນຫຍັງ? ປອດກັບລຳໄສ້ໃຫຍ່. ແລ້ວມັນກໍຈະໝູນວຽນກັນໄປ ໄປຫາທາດນ້ຳ ທາດນ້ຳກໍຈະມີໝາກໄຂ່ຫຼັງກັບກະເພາະປັດສະວະເນາະ ແລ້ວມັນກໍວົນກັນໄປຫາທາດນ້ຳຄືນ. ອັນນີ້ເປັນລະບົບທີ່ວ່າເຮັດຈັ່ງໃດໃຫ້ຮ່າງກາຍຂອງເຮົານີ້ແຂງແຮງ ພວກເຮົາຕ້ອງໄດ້ເບິ່ງລະບົບຂອງເຮົາໃຫ້ມັນກົມກືນ ຄືອັນນະ ເນາະ ທັງສີ່ທາດນີ້ມັນຕ້ອງອັນນະ ເກາະ ໂດຍ ກ່ຽວກັນໄປຈົນ ໂດຍ ໂດຍ ນັ້ນເພື່ອໃຫ້ມັນສົມດຸນເນາະ. ໂດຍ ໂດຍ ທ່ານຜູ້ຊົມ ທີ່ຜ່ານໄປແລ້ວນັ້ນເນາະ ການສົນທະນາຂອງພວກເຮົາກໍໄດ້ຮູ້ເຖິງທາດທັງສີ່ໃນຮ່າງກາຍຂອງຄົນເຮົາ. ຖ້າວ່າເຮົາໄດ້ປະຕິບັດໄດ້ຕາມດັ່ງທີ່ແມ່ຄຸນດີ ຈັນທະຈັກ ໄດ້ອະທິບາຍໄປນັ້ນ, ຮ່າງກາຍຂອງເຮົາຈະແຂງແຮງ ແລະ ມີສຸຂະພາບດີ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ ຂອບໃຈ. ທ່ານຜູ້ຊົມ, ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບເຂົ້າມາສູ່ໄລຍະທີ 3.